ຄລິບນີ້ຊິມາສອນວິທີເຮັດໃຫ້ເຟສບຸກໄວຂຶ້ນກວ່າເກົ່າເນາະ. ກ່ອນອື່ນໝົດເຂົ້າໄປທີ່ແອັບເຟສບຸກ, ຫຼັງຈາກນັ້ນເຂົ້າໄປທີ່ສາມຂີດຂ້າງເທິງເນາະ, ກົດເຂົ້າໄປທີ່ສາມຂີດ. ຫຼັງຈາກນັ້ນເຮົາຈະມາເຂົ້າທີ່ຕັ້ງຄ່າເນາະ, ຮູບຟັນເຟືອງຂ້າງເທິງ, ກົດເຂົ້າໄປເລີຍ. ມັນຈະເຂົ້າສູ່ໜ້ານີ້, ເຮົາຈະເລື່ອນລົງໄປ, ເລື່ອນລົງໄປ, ເຮົາມາເຂົ້າທີ່ເບຣົາເຊີເນາະ, ກົດເຂົ້າໄປທີ່ເບຣົາເຊີ. ຫຼັງຈາກນັ້ນມັນຈະເຫັນຄຸກກີ້ ແລະ ແຄຊ, ເຮົາກໍກົດລ້າງເລີຍ, ກົດລ້າງແຄຊເລີຍ, ກົດລ້າງໄປເລີຍ, ກົດລ້າງໄປອີກ. ກໍເປັນການສຳເລັດໃນການລ້າງຂໍ້ມູນເນາະ, ເຮັດໃຫ້ເຟສບຸກໄວຂຶ້ນກວ່າເກົ່າ.